ພີ່ນ້ອງເອີຍ ໄມ້ບ້ານເຮືອນຊານຂອງນ້ອງປັອບປີ້ເນາະ. ປຶບ ມາເລີຍ ເຮັດ ຄ່ອຍໆ ໄປອີ່ລະ ໄປຫຍັງ ຢືນອຶ້ງຫຍັງບາດນີ້ ເຫັນໄມ້ບໍ່? ແມ່ນ ມາໄວແທ້. ໂອ້ ພີ່ນ້ອງເອີຍ ເຮີ້ຍ ອຶບ ໂອ້ ເດີ ອຶບ ໂອ້ ເບິ່ງກ່ອນເນາະ ໄມ້ງາມຢູ່ພີ່ນ້ອງເອີຍ ໄມ້ເນາະ ໄມ້ຄັກ ໄມ້ອັນຢ່າງສະເຕັບຢ່າງນັ້ນເດີ ເບິ່ງກ່ອນເດີ ເອົາເຊັກເບິ່ງກ່ອນ. ປາໂທ້ ລະວັງມັນເຈື່ອນລົງທັບເດ້ນ້ອງເອີຍເນາະ. ໄມ້ຢ່າງງາມ ຢ່າງງາມ. ທາງອ້າຍເພິ່ນເບຣກພີ່ນ້ອງເນາະ ເບຣກກະທັນຫັນ ຄືຕົກລົດເນາະ. ເດັກນ້ອຍກໍເລີຍ ຂ້ອຍວ່າຢ້ານແມ່ນຢູ່ເລີຍບາດນີ້ ມາຜິດແລ້ວ. ບ່ອນໄປສົ່ງເສົາແລ້ວຫວາ ບ່ອນໄປສົ່ງເສົາ ບ່ອນໄປສົ່ງເສົາດຽວນີ້ເນາະ ແມ່ນບໍ່? ລໍສັກຄູ່ ລໍສັກຄູ່ ເອົາ ຢ່າພ້າວ ຢ່າພ້າວ ບໍ່ພ້າວ ບໍ່ພ້າວເອົາລົງ ເອົາລົງຜິດແຮງຊິຕື່ນເຕັ້ນກວ່ານີ້ນີ້. ໂອ້ ຮັລໂຫຼ ຮັລໂຫຼ ໃນເນາະ ໄມ້ຢູ່ເຮືອນນ້ອງ ອັນ ນ້ອງປັອບນີ້. ບໍ່ແມ່ນເດີ ບໍ່ແມ່ນນ້ອງປັອບເດີ. ບໍ່ແມ່ນ ອ້າວ ພີ່ນ້ອງເອີຍ ບາດນີ້ແລ້ວກັນ. ໂອ້ຍ ເນາະ ໄດ້ ເພິ່ນວ່າມາລົງບ້ານກະດັບໄດ້ ບ່າວແມ່ນບ້ານສະກີພີນ. ອາໂຍ ຍ ຍັງ ອາໂຍຍ ດີທໍ່ຍັງບໍ່ໄດ້ ເພິ່ນນັ່ງຖ້າຈົນກົ້ນຮ້ອນໝົດແລ້ວນີ້. ໂອ້ຍ ແລ້ວກັນບາດນີ້ ເອົາມັດ ມັດ ມັດ ເອົາລົງແລ້ວບໍ່? ຢ່າພາເອົາລົງເດີ. ຍັງ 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 ໂອ້ຍ ດີທໍ່ບໍ່ເອົາລົງກີ້ນີ້ ຕາຍ. ເນາະ ມື້ນີ້ເປີດພາບມາກໍພົບພໍ້ກັບລົດ ໂອ້ ມາແລ້ວ ມາແລ້ວ ພີ່ນ້ອງເອີຍ ໄມ້ບ້ານເຮືອນຊານຂອງນ້ອງປັອບປີ້ເນາະ. ປຶບ ມາເລີຍ ເຮັດ ຄ່ອຍໆ ໂທ້ ສຽງສະໜັ່ນຫວັ່ນໄຫວມາ ພີ່ນ້ອງເອີຍ ມື້ນີ້ ໄປອີ່ລະ ໄປຫຍັງ ຢືນອຶ້ງຫຍັງບາດນີ້ ເຫັນໄມ້ບໍ່? ແມ່ນ ມາໄວແທ້. ໂອ້ ພີ່ນ້ອງເອີຍ ຢືນອຶ້ງທຶ້ງຢູ່ເນາະ. ໃຜເອົາໄວ້ໝ່ອງໃດໄມ້ນີ້? ໝ່ອງເກົ່ານີ້ແຫຼະນີ້ ແມ່ນ ຫາອັນ ຫາໄມ້ ຫາໄມ້ນັ້ນມາໃສ່ຄືເກົ່າ ນີ້ຫາໄມ້ມາ. ຫາໄມ້ມາເອົາໄວ້ບັດນີ້ລະ ເອົາມາກອງໄວ້ ໄດ້ແລ້ວ. ພີ່ນ້ອງເອີຍ ເອົາເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ຖືກເສົາ ຖືກເສົາ ດຽວເອົາເສົາອອກກ່ອນ. ໂຈມເສົາອອກທາງໃໝ່ກ່ອນໜ້ອຍໜຶ່ງ. ເຮີ້ຍ ອຶບ ໂອ້ ເດີ ອຶບ ໂອ້ ເປັນຈັ່ງໃດ ຄືວ່າຕົກລົດ? ເປັນທາງນອນພີ່ນ້ອງ. ໂອ້ ມັນໂດດລົງບໍ່? ຖອຍບໍ່ ຖອຍ ຖອຍເຂົ້າມາອີກ ຖອຍມາອີກໜ້ອຍໜຶ່ງ. ໂດຫຼາຍຢ່າງເລີຍ. ຢືນຢູ່ນີ້ມັນບໍ່ມີໄມ້ ພໍດີເລີຍເນາະ. ເຈົ້າເຈັບຂາບໍ່? ເຈັບບໍ່ ມັນແຕ່ເຫິງແລ້ວນີ້. ໂອ້ ເອີ ວາງຫັ້ນແຫຼະລູກ. ເອົາມາເລີຍບາດນີ້ ປິດ ອັນມອດເຄື່ອງເລີຍ ມອດໂລດ. ມອດ. ສະບາຍດີເນາະ ພີ່ນ້ອງ ມາໄວແທ້ ເນາະ. ອຶ້ງບໍ່? ພີ່ນ້ອງ ບໍ່ແມ່ນຂອງເຈົ້າຂອງບໍ່ນະ? ໂດຍ. ເອົາ ໃຫ້ເພິ່ນແກະ ໃຫ້ເພິ່ນແງະລົງມາບາດນີ້ ພີ່ນ້ອງເອີຍ. ທີມງານຍັງບໍ່ມີໃຜມາຢູ່ເນາະ. ສົ່ງສຽງບອກທີມງານກ່ອນເດີ ພີ່ນ້ອງເອີຍເນາະ. ມີຄົນຊ່ອຍຢູ່ບໍ່? ບ່າວຍັງ ເອີ້ນຫາທີມງານກ່ອນມາຊ່ອຍກັນ. ໄປ ໄປໄດ້ ມື້ວານເພິ່ນມາເບິ່ງໄຟ. ມາເດີ ມາເດີ ບ່າວດີເອີຍ ໄມ້ມາເດີເນາະ ມາຮອດແລ້ວ ມາຮອດແລ້ວ. ທີມງານເບິດສູ່ຜູ້ສູ່ຄົນເດີ. 2-3 ທິດຈຶ່ງຊິມາໃສ່ໄຟໃຫ້. ໂອ້ຍເນາະ ຕາມທີ່ອ້າຍເວົ້າມື້ວານນີ້ແຫຼະ ໄຟນີ້ເພິ່ນຕ້ອງມາເບິ່ງກ່ອນ ແລ້ວເພິ່ນຂຽນໂຄຕ້າ ເພິ່ນເບີກເອົາ ເພື່ອຊິໄດ້ເນາະ. ໂອ້ຍ ປະມານສ່ຳກັນກັບເຮືອນນ້ອງຕະໂລະພຸ້ນແຫຼະ. ໂທ້ ປາຍເນາະ. ໄມ້ກໍຖືວ່າເກືອບວ່າຄົບພຸ້ນແຫຼະ ເຮືອນຫຼັງນີ້ ພີ່ນ້ອງເອີຍເນາະ. ເພິ່ນມີຄົບບໍ່? ຍັງບໍ່ເບິດ. ຍັງບໍ່ເບິດ. ມື້ອື່ນມາອີກ. ມາອີກ. ເພິ່ນວ່ານະ. ຮະ? ຄືວ່າມັນຍັງບໍ່ເບິດ. ເອີ ສະເຕັບໄມ້ ໜ້າຊິມີອີກຖ້ຽວໜຶ່ງມື້ອື່ນໄມ້ນີ້ ຕາມທີ່ເບິ່ງນີ້ເນາະ ຍັງບໍ່ພໍ ເພາະວ່າຍັງນີ້ຊິແມ່ນພວກໄມ້ໜ້າ 5 ຄູນ 15 ເນາະ ໜ້າຄູນ 10 ຍັງນີ້ ອັນນີ້ 48 ຄົບແລ້ວ 48 ກັບ 8 ປາດໂທ້ ຢ່າງງາມເລີຍບາດນີ້ ພີ່ນ້ອງເອີຍ ໄມ້ເນາະ. ເອົາ ມີແຕ່ສະລໍລໍຖ້າສັກຄູ່ເນາະ ໃຫ້ທີມງານມາຫຼາຍຄົນກ່ອນຊ່ອຍກັນເນາະ ນ້ອງປອບເນາະ. ທະຍອຍຄົນລົງກ່ອນບໍ່? ຮະ? ຫຼືຊິທະຍອຍຄົນລົງກ່ອນບໍ່? ກະຄ່ອຍດຶງລົງເທື່ອໜ້ອຍນີ້ແຫຼະເນາະ ຊ່ອຍກັນ. ດຽວທາງບ່າວດີເພິ່ນເຈົ້າຂອງໄມ້ເພິ່ນຍັງບໍ່ທັນໄດ້ມາ ພີ່ນ້ອງເອີຍ. ຢາກເຫັນຢູ່ກີ້ນີ້ ເພິ່ນກຳລັງເຕີມນ້ຳມັນຢູ່ເນາະ ເຂົ້າປ້ຳ ແວະເຂົ້າປ້ຳເນາະ. ປ້ຳໃກ້ໆ. ໂທ້ ເປັນຈັ່ງໃດເນາະ ເມື່ອຍບໍ່ອ້າຍ? ມັນວ່າແລ້ວ ຍາມວຽກແລ້ວຍາມນີ້ເນາະ ຢາກມາພີ້ແດ່ ຢາກລົງນາແດ່. ເອີ ໃກ້ຊິລົງນາແລ້ວບໍ່? ເອີ ລົງໄຖຫຸດໄວ້ຊື່. ກະຊິມີອີກຫຼັງໜຶ່ງຢູ່ ຢູ່ບ້ານແກ້ງດວງໃນເນາະ. ແກ້ງດວງໃນ. ແມ່ນ. ຖາມ ເອົາ ນ້ອງປອບໄປເປັນຫຍັງ? ຮະ? ເມື່ອກີ້ນີ້ນະ ຂ້ອຍຈຶ່ງອຶ້ງແບບນີ້. ເອີ ໄມ້ເຈົ້າຂອງ. ໂດຍ. ພີ່ນ້ອງເອີຍເນາະ. ທາງແມ່ໄປໃສແມ່ເຈົ້າ? ແມ່ບໍ່ ແມ່ໄປຫາໜໍ່ໄມ້ ຍັງບໍ່ມາເທື່ອ. ເພິ່ນມາເຫັນໄມ້ນີ້ຊິວ່າ ເອົ້າ ມັນຍັງອີກແລ້ວນີ້ເນາະ. ໂດຍ ມາເບິ່ງກ່ອນ ໜໍ່ໄມ້ງາມຢູ່ ພີ່ນ້ອງເອີຍ ໄມ້ເນາະ ໄມ້ຄັກ ໄມ້ອັນຢ່າງສະເຕັບຢ່າງນັ້ນເລີຍ ເບິ່ງກ່ອນເດີ ເອົາເຊັກເບິ່ງກ່ອນ. ປາໂທ້ ລະວັງມັນເຈື່ອນລົງທັບເດ້ນ້ອງເອີຍເນາະ. ເອີ ໄມ້ຢ່າງງາມ ຢ່າງງາມ. ເມື່ອກີ້ນີ້ທາງອ້າຍເພິ່ນເບຣກ ພີ່ນ້ອງເນາະ ເບຣກກະທັນຫັນ ຄືຕົກລົດເນາະ. ເດັກນ້ອຍກໍແລ່ນນຳຫຼັງຍວດຍວດຢູ່ ຄືຊິຊິນແລ້ວນ້ອຍເນາະ. ອັນນີ້ທຳມະດາ ພີ່ນ້ອງເນາະ ອ້າຍເພິ່ນເອົາລົດຂຶ້ນໄປເອົາຢູ່ພູເດ້ນີ້. ແມ່ນ ລົດໄຖໄຕ່ພູ ເຄີຍເຫັນບໍ່? ເນາະ ລົດໄຕ່ພູທາງບ້ານເຈົ້າ ເພິ່ນເອົາລົດໄຖຂຶ້ນໄປໄດ້. ເວົ້າບໍ່ເຊື່ອ ຖາມອ້າຍເພິ່ນເບິ່ງ. ຍັງບໍ່ເຄີຍ ບໍ່ເຄີຍເຫັນ. ນ້ອຍເນາະ ທາງບ້ານເຈົ້າເອົາລົດໄຖໄຕ່ພູເນາະ. ເອີ ຢ່າຟ້າວລົງເດ້ ຢູ່ເຮືອນໂຮງລຽງມັນຈັກ. ເຮືອນໂຮງລຽງ. ແມ່ນ ອາຈານລາວ ລາວເວົ້າວ່າບ້ານສະກີພີນບໍ່? ແມ່ນ ຕາມເພິ່ນນີ້. ເອີ ແມ່ນແລ້ວບາດນີ້ ຍັງບໍ່ທັນແລ້ວບໍ່? ຍັງມີອີກຫຼັງໜຶ່ງເດ້. ຫຼັງໃໝ່ບໍ່? ຫຼັງໃໝ່. ເອີ ຈັ່ງວ່າເດີ ຂ້ອຍວ່າຢ້ານແມ່ນຢູ່ເລີຍບາດນີ້ ມາຜິດແລ້ວ. ບ່ອນໄປສົ່ງເສົາແລ້ວຫວາ? ບ່ອນໄປສົ່ງເສົາ ບ່ອນໄປສົ່ງເສົາດຽວນີ້ເນາະ ແມ່ນບໍ່? ເອີ ຢູ່ຫັ້ນແລ້ວແລ້ວຕິ? ແລ້ວແລ້ວ ແລ້ວ ແຕ່ວ່າມີ ມີອີກຫຼັງໜຶ່ງ. ຫຼັງໜຶ່ງກໍຂ້ອຍບໍ່ໄດ້ມາ. ເຮືອນນ້ອງ ເຮືອນນ້ອງລຽງ ບໍ່ແມ່ນບໍ່ເນາະ? ບໍ່ແມ່ນ ອ້າຍລອງໂທອັນຖາມເພິ່ນດູວ່າຢູ່ບ້ານໃດກັນແທ້. ວ່າຈັນຖາມບ່າວລີເມື່ອກີ້ນີ້ວ່າ ອັນ ມາເດີ ໄມ້ມາແລ້ວວ່າ ເຈົ້າສັ່ງຂອງນ້ອງປັອບບໍ່ວ່າ. ໄມ້ອາຈານລາວເຫລອເຖົ້າ? ອາຈານລາວບໍ່ສັ່ງ? ແລະ ບ່າວບຸນບໍ່ຈັກສັ່ງ. ເອີ ແມ່ນໄມ້ບ່າວບຸນສາລະວັນເນາະ. ແມ່ນ ກະຖາມເບິ່ງ. ເອີ ດຽວເບິ່ງ ດຽວ. ໂອ້ ພີ່ນ້ອງເນາະ. ໂອ້ຍ ເກືອບແມ່ນຂ້ອຍດຶງລົງໄດ້ກີ້ນີ້ ເລ່ເຂົ້າຂ້ອຍ ເລ່ເຂົ້າບາດນີ້ເພິ່ນ ໂອ້ຍ ລົງມາຕົວະໃຫ້ນ້ອງອັນປັອບດີໃຈແລ້ວບາດນີ້ ເນາະ ນ້ອງປັອບເພິ່ນນີ້ຫຼາຍເທື່ອແລ້ວໄດ໋ເນາະ ແບບນີ້ຕອນເຊົ້າກັບພໍເຊົ້າ ໂລ ອັນບ່າວບຸນສາລະວັນບໍ່ ອັນໄມ້ນ້ອງປັອບເພິ່ນມາຮອດເດີເນາະ ຊຸມເຈົ້າສັ່ງມາໃຫ້ນ້ອງປັອບບໍ່ ຫຼືວ່ານ້ອງລ້ຽງເນາະ ມາເດີ ມາເດີ ຊິເອົາລົງໄດ້ນີ້ ບໍ່ໄດ້ມີຄຳວ່າເອົາລົງແລ້ວບໍ່ເອົາຂຶ້ນໄດ້ເນາະ ເອົາສະລໍຖ້າເພິ່ນກ່ອນເນາະ ອາຈານລາວ ເປັນຫຍັງເອີຍ ຄຳວ່າອາຈານລາວສັ່ງນີ້ຄືຊິແມ່ນນ້ອງລ້ຽງ ໂດຍ ຖ້າວ່າບ່າວບຸນສາລະວັນສັ່ງນີ້ແມ່ນຂອງນ້ອງປັອບເນາະ ມີສອງ ບ່າວບຸນບ້ານປ່າບໍ່ ບ່າວບຸນບ້ານປ່າ ເພາະວ່າເພິ່ນມີງົບຫຼາຍກວ່າໝູ່ເດ້ ໂດຍ ຢ້ານແມ່ນບໍ່ ເບິ່ງ ພີ່ນ້ອງເອີຍ ລໍສັກຄູ່ ລໍສັກຄູ່ ເອົາ ຢ່າຟ້າວ ຢ່າຟ້າວ ບໍ່ຟ້າວ ບໍ່ຟ້າວເອົາລົງ ເອົາລົງຜິດແຮງຊິຕື່ນເຕັ້ນກວ່ານີ້ນີ້ ໂອ້ ຮັລໂຫຼ ຮັລໂຫຼ ໃນເນາະ ໄມ້ຢູ່ໃສນະ ໄມ້ຢູ່ເຮືອນນ້ອງ ອັນ ນ້ອງປັອບນີ້ ບໍ່ແມ່ນເດີ ບໍ່ແມ່ນນ້ອງປັອບເດີ ບໍ່ແມ່ນ ອ້າວ ພີ່ນ້ອງເອີຍ ບາດນີ້ແລ້ວກັນ ໂອ້ຍ ເນາະ ໄດ້ ເພິ່ນວ່າມາລົງບ້ານກະດັບໄດ້ ບ່າວແມ່ນບ້ານສະກີພີນ ອາໂຍ ຍ ຍັງ ອາໂຍຍ ດີທໍ່ຍັງບໍ່ໄດ້ ເພິ່ນນັ່ງຖ້າຈົນກົ້ນຮ້ອນໝົດແລ້ວນີ້ ໂອ້ຍ ແລ້ວກັນບາດນີ້ ເອົາມັດ ມັດ ມັດ ເອົາລົງແລ້ວບໍ່ ຢ່າພາເອົາລົງເດີ ຍັງ ຍັງ ໂອ້ຍ ດີທໍ່ບໍ່ເອົາລົງກີ້ນີ້ ຕາຍ ບາດນີ້ໄດ້ແລ້ວເດ້ຫັ້ນເນາະ ໂອ້ຍ ຈັ່ງພໍ ຈັ່ງວ່ານ້ອງປັອບເພິ່ນອຶ້ງຢູ່ເນາະ ທາງພະອາຈານເຮົາເມື່ອຍນັ່ງຖ້າແລ້ວນີ້ ເອົາມັດ ມັດ ອ້າຍມັດ ໂອ້ຍ ມາພີ້ເດີ ມາພີ້ເດີ ບ້ານກະດັບພີ້ເດີ ບໍ່ແມ່ນບ້ານສະກີເດີ ເອີຍ ກູສື່ສານກັນຜິດລະບາດນີ້ເນາະ ໂອ້ຍ ບອກວ່າບ້ານກະດັບພີ້ ໂອ້ຍ ໂອເຄ ໂອເຄ ກຳລັງໃຫ້ອ້າຍເພິ່ນ ກຳລັງໃຫ້ອ້າຍເພິ່ນໝູນຫົວ ເອົາໄປລົງບ້ານນ້ອງປັອບພຸ້ນ ໂອເຄ ໂອເຄເດີ ບໍ່ແມ່ນຂອງນ້ອງປັອບຊ້ຳ ພີ່ນ້ອງເອີຍ ໂອ້ ຕາຍບາດນີ້ ສື່ສານກັບອັນສາຍສົ່ງເພິ່ນຜິດເນາະ ໃຫ້ທາງອັນອ້າຍເພິ່ນໄປສົ່ງນ້ອງ ອັນວ່ານ້ອງລ້ຽງ ຂອງນ້ອງລ້ຽງເນາະ ບ້ານນ້ອງລ້ຽງເດີ ຢູ່ບ້ານນັ້ນ ໃກ້ກັບບ້ານນ້ອງໃຈດີທີ່ອ້າຍ ລະວ່າບ້ານມັນໄປສົ່ງເສົາຫັ້ນ ມັນທາງນີ້ກໍສົ່ງເສົາຄືກັນເນາະ ແມ່ນ ຢູ່ພຸ້ນກໍສົ່ງເສົາຄືກັນ ໂອ້ຍ ຕາຍ ເຮັດຈັ່ງໃດລະບາດນີ້ ເອົ້າ ມີແຕ່ໃຫ້ ເຮົາສອງຄົນລູກເອີຍ ເກືອບເປັນໂທດຂ້ອຍ ຕາຍເນາະ ເອີຍ ເອົາ ພີ່ນ້ອງເອີຍ ກະບໍ່ເປັນຫຍັງ ຍັງບໍ່ທັນໄດ້ເອົາລົງ ດຽວໃຫ້ອ້າຍເພິ່ນ ລອບໃໝ່ຍັງມີຢູ່ດອກ ນີ້ມັນເປັນລອບໃໝ່ເດ້ ເພາະວ່າ ໂອ້ ທີມງານເຮົາກໍເຮັດບ້ານຫຼາຍຫຼັງໂພດ ພີ່ນ້ອງເອີຍເນາະ ເຮັດພ້ອມໆກັນກໍເລີຍຫຼົງກັນແດ່ໜ້ອຍໜຶ່ງເນາະ ອີທໍ່ຂ້ອຍບໍ່ສະລົງກີ້ນີ້ ໂອ້ຍ ຕາຍເນາະ ໂອ້ຍ ເອົາແລ້ວພີ່ນ້ອງເອີຍ ງານນີ້ເນາະ ສະຫຼັບເກືອບແມ່ນ ໄດ້ຫຍັງມານ້ອງນະ? ແມ່ໄປຫາ ໂອ້ໂຫ ລັງ ຈັ່ງພໍຢູ່ ຈັ່ງວ່ານ້ອງເພິ່ນເວົ້າຢູ່ກີ້ນີ້ຄືໄວແທ້ລາວວ່າ ເນາະ ອຶ້ງຢູ່ລາວກໍໄດ້ ນ້ອງເພິ່ນກໍ ໄວແທ້ ເພິ່ນສັ່ງຕອນໃດຄືບໍ່ຮູ້ຊ້ຳ ບໍ່ ທາງເຮືອນເຈົ້າກໍເພິ່ນກໍກຳລັງສັ່ງຢູ່ ໂດຍ ເນາະ ເພາະວ່າຕ່າງຄົນຕ່າງສັ່ງຫັ້ນນະ ມັນກໍເລີຍຫຼົງບາດນີ້ ແມ່ນ ເອົາເນາະ ທາງພວກເຮົາກໍເຫັນລົດອ້າຍເພິ່ນແວະເຂົ້າມາ ກໍເລີຍຄິດວ່າໄມ້ນ້ອງປັອບບໍ່ມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ ເອົາ ບໍ່ເປັນຫຍັງ ຍັງບໍ່ທັນ ຍັງບໍ່ໄດ້ເອົາລົງ ເນາະ ຍັງບໍ່ແມ່ນ ຍັງບໍ່ແມ່ນ ໂດຍ ວ່າຊິໄປເຮັດໄດ້ບາດນີ້ ຈີ່ລະບັງ ຈີ່ລະບັງ ແກງບໍ່ບາດນີ້ ຕົ້ມ ເບິ່ງເດີ ລົດເດີ ລົດເດີ ເອົາ ເອົາ ທາງອ້າຍເພິ່ນໄດ້ຍິນວ່າບ່ອນສົ່ງເສົາວ່າຊັ້ນເນາະ ອ້າຍເພິ່ນກໍຄິດວ່າໝ່ອງນີ້ ເພິ່ນກໍເລີຍແວະຂຶ້ນມາ ສະຫຼຸບແລ້ວຍັງບໍ່ແມ່ນເດີພີ່ນ້ອງເດີເນາະ ເປັນບ້ານນ້ອງລ້ຽງເນາະ ຢູ່ບ້ານກະລັບ ບ້ານນ້ອງລ້ຽງຢູ່ບ້ານກະລັບພຸ້ນເຈົ້າ ແລ້ວເນາະ. ເນາະ ເອົາ ທຸກສິ່ງທຸກຢ່າງກໍມີການຜິດພາດກັນໄດ້ພີ່ນ້ອງເອີຍເນາະ. ກະອັນນີ້ກໍຖືວ່າບໍ່ຜິດບໍ່ພາດເນາະ ເພາະວ່າທາງຜ່ານພໍດີອ້າຍເພິ່ນເຂົ້າໃຈຜິດເນາະ ຄິດວ່າຢູ່ນີ້ ເພິ່ນກໍເລີຍແວະຂຶ້ນມາເນາະ. ຍັງບໍ່ແມ່ນ ຍັງບໍ່ແມ່ນຂອງນ້ອງປັອບປີ້ເນາະ ເປັນຂອງນ້ອງດຽງເດີພີ່ນ້ອງເດີເນາະ. ເອົາເນາະ ກະທາງລົດຂົນສົ່ງເພິ່ນເຂົ້າໃຈຜິດຊື່ໆເນາະ. ເພາະວ່າທາງອາຈານລາວເພິ່ນບອກວ່າເອົາໄປມາສົ່ງຢູ່ໝ່ອງອັນເຈົ້າສົ່ງເສົາເດີວ່າຊັ້ນ. ໂດຍ. ລາວກໍເລີຍຄິດວ່າເປັນໝ່ອງນີ້ເນາະ. ໂດຍ. ເອົາ ລໍຄິວໜ້າຂອງເຈົ້າ. ໂດຍ. ເນາະ ລອບນີ້ຂອງນ້ອງດຽງກ່ອນ. ໂດຍ. ເນາະ ມື້ຄືນນີ້ຄືເຫັນເຈົ້າໄປເຮືອນນ້ອງໃຈດີບໍ່? ແມ່ນ. ໄປກັບບ່າວດີເພິ່ນ. ໂດຍ. ເນາະ ເພິ່ນຫາແລ້ວບໍ່? ໄປກັບອັນນັ້ນ ໄປກັບນ້ອງໄຊ. ອໍ ໄປກັບນ້ອງໄຊ. ໂດຍ ໄປກິນສົ້ມເຮືອນເອື້ອຍດອກແຄ. ໄປດິນກັບນ້ອງໄຊເພິ່ນ. ໂດຍ. ເນາະ ພໍດີພໍ້ບ່າວດີຢູ່ຫັ້ນ. ໂດຍ. ເນາະ ພີ່ນ້ອງເນາະ ກະເພິ່ນຫາຢູ່ບໍ່ມື້ອື່ນ ໄປຜູກແຂນຂຶ້ນເຮືອນໃໝ່? ໂດຍ. ຫາເຈົ້າຢູ່ບໍ່? ກະ ຮອດຢູ່ບໍ່? ໂດຍ. ຮອດເຈົ້າຢູ່ເນາະ. ໂອເຄ ຊັ້ນມື້ອື່ນໄປນຳກັນເດີ. ໂດຍ. ເນາະ ພໍ້ກັນຢູ່ເຮືອນນ້ອງໃຈດີເພິ່ນ. ໂດຍ. ເນາະ ຊ່ວງເຊົ້າ. ໂດຍ. ປະມານ 7 ໂມງ 8 ໂມງນີ້ແຫຼະ. ໂດຍ. ເນາະ ທາງບ່າວຈັນກະບໍ່ຄ່ອຍໄດ້ເຂົ້າໄປຖ່າຍນ້ອງເພິ່ນພີ່ນ້ອງເອີຍ ເພາະວ່າທີມງານຫຼາຍໆຢູ່ຫັ້ນເນາະ. ໂດຍ. ບໍ່ມີການສົມທົບ ກໍເລີຍບໍ່ໄດ້ຄ່ອຍຖ່າຍ. ໂດຍ. ທຳໃຫ້ເບິ່ງ ແຕ່ວ່າມື້ອື່ນທາງບ່າວຈັນກະຊິມີສິ່ງຂອງທີ່ຈະເຊີໄພຣສ໌ນ້ອງເພິ່ນຢູ່. ໂດຍ. ເນາະ ຈາກອ້າຍໃຈດີຈາກຕ່າງປະເທດ ເພິ່ນມອບໝາຍໃຫ້ເປັນສະພານບຸນ. ໂດຍ. ໃນງານຂຶ້ນເຮືອນໃໝ່ນ້ອງໃຈດີເພິ່ນມື້ອື່ນພີ່ນ້ອງເນາະ. ຊິເປັນຫຍັງ ດຽວໄປລຸ້ນເບິ່ງນຳກັນເດີມື້ອື່ນເດີ. ໂດຍ. ເນາະ ວ່າສິ່ງຂອງຊິເປັນຫຍັງເນາະ. ໂດຍ. ຂອງຂວັນຂຶ້ນເຮືອນໃໝ່. ໂດຍ. ວ້າຍ ພີ່ນ້ອງເອີຍເນາະ. ໂດຍ. ຈັ່ງພໍນ້ອງເພິ່ນຈັ່ງວ່າ ອຶ້ງໆຢູ່ ເພາະວ່າຢືນຊຶ້ງເລິງເຕີບເນາະ. ໂດຍ. ຄິດວ່າບໍ່ແມ່ນຂອງເຈົ້າບໍ່? ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນກໍຍັງຮູ້ວ່າບໍ່ແມ່ນ ເວົ້າໄວໂພດເດ້. ເນາະ. ໂດຍ. ຄືວ່າໃສ ຄືອັນທີມງານຫາກະອັນມາແຈ້ງຂ່າວງົບເທົ່ານັ້ນເທົ່ານີ້ຊື່ໆເນາະ. ແມ່ນ. ບໍ່ໄດ້ອັນນັ້ນກໍເລີຍບໍ່ຄິດວ່າຊິເປັນຂອງຕົວເອງວ່າຊັ້ນ. ໂດຍ. ພີ່ນ້ອງເອີຍ ດີເທົ່າເຮົາບໍ່ເອົາລົງກິນເນາະ. ຊັ້ນແຫຼະ ໂອ້ຍ ເມື່ອຍແລ້ວ ເອົາລົງມັນເດ້. ກວ່າຊິເອົາຂຶ້ນອີກ. ບໍ່ ຖ້າວ່າອັນບ່າວຈັນເປັນຜູ້ສັ່ງມານີ້ ເອົາລົງແລ້ວກີ້ນີ້. ໂດຍ. ເນາະ ອັນນີ້ກໍເລີຍຊະລໍວ່າມັນແມ່ນບໍ່ວ່າຊັ້ນນະ ພີ່ນ້ອງເອີຍ. ໂດຍ. ໝູ່ຄູ່ທີ່ສັ່ງນີ້ຄືຍັງບໍ່ເຫັນມາວ່າຊັ້ນນະ. ແມ່ນ. ປົກກະຕິຜູ້ເພິ່ນສັ່ງນີ້ເພິ່ນຕ້ອງມາກ່ອນຢູ່ແລ້ວເນາະ. ໂດຍ. ອັນນີ້ເພາະວ່າໝຸ່ນລຸບໆຂຶ້ນມາບໍ່ເຫັນຜູ້ໃດເລີຍ. ໂດຍ. ເອົາ ລໍລົດລອບໜ້າຂອງເຈົ້າຊະ ພີ່ນ້ອງເອີຍເນາະ. ມີແຕ່ກິນເຂົ້າແລ້ວ. ກິນແລ້ວ. ກິນກັບອີ່ຫຍັງ? ກິນກັບໝີ່ ເພາະວ່າທາງອ້າຍເພິ່ນມາຖ່າຍຄລິບແລ້ວ ເງິນອ້າຍເອົາມາໃຫ້ຍັງບໍ່ທັນໄດ້ໄປຊື້. ບໍ່ເປັນຫຍັງພີ່ນ້ອງເອີຍເນາະ. ເອົາ ຊື້ກິນຢູ່ກິນຕອນໃດກໍໄດ້ ຊຸມເຈົ້າແລ້ວແຕ່ເນາະ ພີ່ນ້ອງເນາະ. ກີ້ນີ້ກໍເຫັນແມ່ເອົາໜໍ່ໄມ້ມາ. ໂດຍ. ຊິໄປຂາຍບໍ່? ຕົ້ມກິນເອົາ. ນີ້ແຕ່ສະເພາະກິນຢ່າງດຽວເນາະ. ໂດຍ. ບໍ່ຄ່ອຍໄດ້ເອົາໄປຂາຍພີ່ນ້ອງເອີຍ. ໂດຍ. ເພາະວ່າມັນກໍສ່ຳນີ້ ທຳໄປຂາຍນີ້ກໍໄດ້ປະມານຈັກພັນສ່ຳນີ້? ແຕ່ກໍ ຖືວ່າໄດ້ຢູ່ປະມານ 50 ພັນ ແຕ່ວ່າເຮົາຊິໃສ່ນ້ຳໝອກນ້ຳມັນນີ້ເດ້. ກໍເລີຍເອົາໄວ້ກິນເນາະ. ໂດຍ. ເພາະວ່າເປັນອາຫານຫຼັກຂອງທາງນ້ອງໆເພິ່ນຢູ່ແລ້ວ ທາງນີ້ ເພິ່ນຊັ້ນຊະ ພີ່ນ້ອງເອີຍ. ໂດຍ. ເນາະ. ໂອ້ຍ ມາເຮັດໃຫ້ອັນດີໃຈແລ້ວກໍຈາກໄປລະ ພີ່ນ້ອງເອີຍ ໄມ້ກໍໄດ້ເນາະ. ໂດຍ. ເອົາເນາະ ບໍ່ເປັນຫຍັງນ້ອງເອີຍເນາະ. ໂດຍ. ດຽວມື້ໜ້າຈັ່ງວ່າກັນໃໝ່. ໂດຍ. ເອົາ ຄລິບນີ້ໄປແລ້ວ ໄປແລ້ວ. ໂດຍ ຂອບໃຈເດີ ຂອບໃຈພອດ ເດີນທາງປອດໄພເດີ. ຈ້າ ພີ່ນ້ອງເອີຍເນາະ ໄປ ພຸ້ນແຫຼະ ໄປຕາມເບິ່ງບ້ານນ້ອງລ້ຽງ ພີ່ນ້ອງເອີຍເນາະ. ນ້ອງລ້ຽງກໍຖືວ່າຄົບແລ້ວເນາະ ເຫັນທາງອາຈານລາວ ຫຼັກໆເລີຍ ກໍເປັນທາງອາຈານລາວເພິ່ນເນາະ ງົບມີຢູ່ 70 ກວ່າລ້ານເນາະ ກໍອາດຈະພຽງພໍ ພີ່ນ້ອງເອີຍ ສຳລັບບ້ານໃໝ່ເນາະ. ເອົາ ຕົກອົກຕົກໃຈ ພີ່ນ້ອງເນາະ ກະຊ່າງອັນຂົນໄມ້ເພິ່ນມາຜິດຊື່ໆ ພີ່ນ້ອງເອີຍເນາະ ແວະຜິດບ່ອນເນາະ. ກະເອົາ ບໍ່ວ່າກັນ ພີ່ນ້ອງເອີຍເນາະ ກະທາງພວກເຮົາເຫັນແລ້ວກະຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງ ຄິດວ່າຊິເຂົ້າມາອັບເດດເບິ່ງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ວ່າຊັ້ນຊະເນາະ. ກະເອົາ ຈັ່ງໃດກະລຸ້ນກັນຕໍ່ໄປເນາະ ຄອບຄົວຂອງນ້ອງປັອບເນາະ. ໂອ້ ພີ່ນ້ອງເອີຍເນາະ ວາສະໜາຂອງນ້ອງເພິ່ນນີ້ ຄືວ່າມາເຮັດນຳແບບນີ້ເນາະ ເສົາກະຖືກເສົາບໍ່ຄ່ອຍ ງາມພີ່ນ້ອງເອີຍ ນ້ອງເພິ່ນເນາະ ທັງສອງຂ້າງສາມຄາ ກະໄມ້ກະມາຜິດມາຖືກເນາະ ມັນອາດຈະເປັນອີ່ຫຍັງກ່ຽວກັບໂຊກຊະຕາຂອງນ້ອງເພິ່ນຢູ່ເດີນີ້ພີ່ນ້ອງເອີຍເນາະ. ງົບເຮັດບ້ານເຮືອນຊານຂອງນ້ອງເພິ່ນກະຍັງບໍ່ພົງບໍ່ພໍເດີພີ່ນ້ອງເອີຍເນາະ ຍັງຄ່າຊ່າງ ຄ່າໄມ້ ຄ່າໂຊລາ ຄ່າສັງກະສີເນາະ ຄ່າໃບປະຕູເນາະ ຍັງຫຼາຍຢ່າງຢູ່ວ່າຊັ້ນຊະເນາະ. ຕາມທີ່ເຄີຍເຮັດມາເນາະ ຖ້າເຮັດບ້ານແບບຄ້າຍໆກັບເຮືອນຂອງນ້ອງບຸດສະບານີ້ ໄມ້ຜາເຊີລາກະຊິຕົກຢູ່ 10 ກວ່າລ້ານພຸ້ນແຫຼະພີ່ນ້ອງເອີຍເນາະ ປະມານ 14 ລ້ານ 15 ລ້ານພຸ້ນແຫຼະເນາະ ເພາະວ່າ 14 15 16 ລ້ານພຸ້ນໄປຈັກພີ່ນ້ອງເອີຍເນາະ ເພາະວ່າແຜ່ນໜຶ່ງແຜ່ນລະແສນເນາະ ແຜ່ນລະແສນ ຖ້າ ຈັກແລດຽວນີ້ມັນຂຶ້ນບໍ່ລະພີ່ນ້ອງເອີຍ ຖ້າແຜ່ນລະແສນກະປະມານ 100 ກວ່າແຜ່ນເນາະ ສຳລັບບ້ານນ້ອງບຸດສະບາ ປະມານ 130 ກໍປະມານ 13 14 ລ້ານພີ່ນ້ອງເອີຍເນາະ ສະເພາະໄມ້ຜາເຊີລາ ແລ້ວກະສັງກະສີກໍປະມານ 5 ລ້ານ 6 ລ້ານເນາະ ແລ້ວກະໃບປະຕູກັບວົງກົບກໍປະມານ 8 9 ພັນບາດເນາະ. ໂອ້ ກໍຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ຈັ່ງໃດກໍລຸ້ນກັນຕໍ່ໄປພີ່ນ້ອງເອີຍເນາະ ວ່ານ້ອງເພິ່ນຊິໄດ້ບ້ານເຮືອນຊານງ່າຍຫຼາຍສ່ຳໃດ ດົນນານປານໃດ ກໍດຽວຕິດຕາມເບິ່ງອີກເນາະ. ຄລິບນີ້ທາງພວກເຮົາຂໍຕົວກ່ອນພີ່ນ້ອງເອີຍ ພໍ້ກັນໃໝ່ ສະບາຍດີເດີເນາະ. ໄປພີ່ນ້ອງເອີຍ.